ກົມຊົນລະປະທານ ໄດ້ຈັດກອງປະຊຸມຄັ້ງປະຖົມມະລຶກ ໂຄງການສ້າງຕັ້ງລະບົບຄຸ້ມຄອງ ແລະ ການກວດກາຄວາມສະຖຽນລະພາບຂອງອ່າງເກັບນ້ຳກະສິກຳໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ກົມຊົນລະປະທານ ກະຊວງກະສິກຳ ແລະ ປ່າໄມ້ ໄດ້ຈັດກອງປະຊຸມຄັ້ງປະຖົມມະລຶກ ໂຄງການສ້າງຕັ້ງລະບົບຄຸ້ມຄອງ ແລະ ກວດກາຄວາມສະຖຽນລະພາບຂອງອ່າງເກັບນ້ຳກະສິກຳໃນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ທີ່ສູນພັດທະນາຊົນລະປະທານຮ່ວມມືລາວ-ເກົາຫຼີ ໂດຍການເປັນປະທານຮ່ວມຂອງທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ຊອຍ ດົງຮຸນ ຫົວໜ້າຫ້ອງການຜູ້ຕາງໜ້າລັດວິສາຫະກິດພັດທະນາຊຸມຊົນ ສ ເກົາຫຼີ ຫຼື KRC ປະຈຳລາວ, ມີບັນດາທ່ານຜູ້ຕາງໜ້າຈາກພາກສ່ວນຕ່າງໆເຂົ້າຮ່ວມ. ໃນກອງປະຊຸມ, ທ່ານ ສັດທະເທບ ທຳມະຈັກ ຮອງຫົວໜ້າກົມຊົນລະປະທານ ໄດ້ລາຍງານໃຫ້ຮູ້ວ່າ ໂຄງການສ້າງຕັ້ງລະບົບຄຸ້ມຄອງ ແລະ ກວດກາຄວາມສະຖຽນລະພາບຂອງອ່າງເກັບນ້ຳກະສິກຳໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນໂຄງການທີ່ໄດ້ຮັບທຶນຊ່ວຍເຫຼືອລ້າຈາກກະຊວງກະສິກຳ, ອາຫານ ແລະ ກິດຈະການຊົນນະບົດ ສ ເກົາຫຼີ ໃນມູນຄ່າ 5 ຕື້ວອນ ຫຼື ເທົ່າກັບ 4.6 ລ້ານໂດລາສະຫະລັດ. ໄລຍະການຈັດຕັ້ງປະຕິບັດໂຄງການແມ່ນ 4 ປີ ເລີ່ມແຕ່ປີ 2024 ຫາ 2028, ຈັດຕັ້ງປະຕິບັດຢູ່ແປດເຂື່ອນ ຄື ເຂື່ອນບ້ານຖ້ຳ ແຂວງຊຽງຂວາງ, ເຂື່ອນນ້ຳຕຽນ ແຂວງໄຊຍະບູລີ, ເຂື່ອນນ້ຳຕົງ 2 ແລະ ເຂື່ອນນ້ຳຈິ້ມ ແຂວງວຽງຈັນ, ເຂື່ອນນ້ຳພຸກ ນະຄອນຫຼວງ, ເຂື່ອນນ້ຳຈາບ ແຂວງບໍລິຄຳໄຊ ແລະ ເຂື່ອນຫ້ວຍທວດ, ເຂື່ອນຫ້ວຍອາໄກ້ ແຂວງສະຫວັນນະເຂດ. ຈຸດປະສົງຂອງເປົ້າໝາຍໂຄງການ ເພື່ອສ້າງຄວາມປອດໄພດ້ານຊີວິດ ແລະ ເສດຖະກິດສັງຄົມຂອງປະຊາຊົນໃນເຂດລຸ່ມນ້ຳ ໂດຍຜ່ານການຄຸ້ມຄອງເຂື່ອນຊົນລະປະທານທີ່ໝັ້ນຄົງ, ສ້າງລະບົບການຄຸ້ມຄອງຄວາມປອດໄພຂອງເຂື່ອນຊົນລະປະທານໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຈະໄດ້ດຳເນີນການກວດກາ, ການປະເມີນ ແລະ ວາງແຜນການປັບປຸງຄວາມປອດໄພເຂື່ອນຊົນລະປະທານໃຫ້ມີຄວາມປອດໄພ, ຊຶ່ງກິດຈະກຳຫຼັກໆຂອງໂຄງການປະກອບດ້ວຍ ການສ້າງແຜນແມ່ບົດລະບົບຄຸ້ມຄອງຄວາມປອດໄພເຂື່ອນຊົນລະປະທານ, ກໍ່ສ້າງຫ້ອງການປະຕິບັດງານເພື່ອຕິດຕາມຄວບຄຸມຄວາມປອດໄພເຂື່ອນຊົນລະປະທານ, ລວມທັງການຕິດຕັ້ງລະບົບເຕືອນໄພຢູ່ພາກສະໜາມ, ສ້າງໂຄງການທົດລອງນຳຮ່ອງ ໃນການປະເມີນຄວາມປອດໄພຊົນລະປະທານຈຳນວນ, ສະໜອງອຸປະກອນ, ເຄື່ອງມື, ເຕັກນິກວິຊາການ ເພື່ອສະໜັບສະໜູນນັກວິຊາການຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ສາມາດເຂົ້າຮ່ວມຝຶກອົບຮົມຢູ່ ສ ເກົາຫຼີໄດ້, ສ້າງຂີດຄວາມສາມາດດ້ານວິຊາການເຂົ້າໃນວຽກງານຄຸ້ມຄອງຄວາມປອດໄພເຂື່ອນຊົນລະປະທານໃນລາວ. ນອກນັ້ນ, ຍັງໄດ້ຮັບຟັງການນຳສະເໜີສະພາບລວມແຜນການເຮັດວຽກຂອງໂຄງການຈາກທ່ານ ແທກ ຄວັນຊົງ ຜູ້ບໍລິຫານຈັດການໂຄງການ. ໃນຕອນທ້າຍກອງປະຊຸມ, ທ່ານປະທານກອງປະຊຸມໄດ້ຮຽກຮ້ອງໃຫ້ບໍລິສັດທີ່ປຶກສາຮ່ວມ ຫົງອິກ ເທອິນ ເທັກໂນໂລຊີ ພູມິສາດ ເຮັດວຽກຮ່ວມກັບກົມຊົນລະປະທານຢ່າງໃກ້ຊິດ, ຮ່ວມກັນປຶກສາຫາລືແກ້ໄຂບັນຫາຂໍ້ຄົງຄ້າງຕ່າງໆ ໃນການປະຕິບັດວຽກງານ ກໍໃຫ້ຖືກສອດຄ່ອງກັບລະບຽບກົດໝາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ສ ເກົາຫຼີ ແລະ ໃຫ້ຖືກຕາມລະບຽບຂອງ ODA, ຮຽກຮ້ອງໃຫ້ກົມຊົນລະປະທານເອົາໃຈໃສ່ ຮ່ວມເຮັດວຽກກັບຄະນະຊ່ຽວຊານບໍລິສັດທີ່ປຶກສາຮ່ວມ ໃຫ້ໄດ້ຮັບຜົນເປັນຢ່າງດີ, ທັນຕາມແຜນການທີ່ວາງໄວ້, ສາມາດນຳໃຊ້ຢ່າງຍືນຍົງ. ຮຽກຮ້ອງໃຫ້ບັນດາກົມໃກ້ຄຽງຈົ່ງໃຫ້ການຮ່ວມມືກັບຄະນະດັ່ງກ່າວນີ້ ໃຫ້ໄດ້ຮັບຜົນເປັນຢ່າງດີ.